ການທັກທາຍຖືວ່າເປັນສິ່ງທີ່ສຳຄັນ ເໝືອນກັບການຕິດຕໍ່ສື່ສານວຽກງານທົ່ວໄປຂອງມະນຸດ. ດັ່ງນັ້ນ, ການທັກທາຍຄວນປະຕິບັດຢ່າງງົດງາມ ແລະ ມີຄວາມໝາຍໃນເວລາຄົນເຮົາພົບປະກັນ ກ່ອນທີ່ຈະກ້າວເຂົ້າສູ່ການພົວພັນຢ່າງໃກ້ຊິດ ແລະ ຕິດຕໍ່ສື່ສານວຽກງານອື່ນໆຢ່າງມີປະສິດທິຜົນ. ເມື່ອກ້າວເຂົ້າສູ່ປະຊາຄົມເສດຖະກິດອາຊຽນ ຫຼື AEC, ພວກເຮົາຄວນເອົາໃຈໃສ່ເຖິງເອກະລັກປະເພນີການທັກທາຍຂອງບັນດາປະເທດອາຊຽນ ເພື່ອເປັນການເຄົາລົບ ແລະ ໃຫ້ກຽດເຊິ່ງກັນແລະກັນ ໃນເວລາພົບປະແລກປ່ຽນ ຫຼື ດຳເນີນທຸລະກິດຮ່ວມກັນ. ທັງນີ້ກໍເພື່ອເຮັດໃຫ້ບັນລຸເປົ້າໝາຍວຽກງານສາມເສົາຄ້ຳ ອັນປະກອບດ້ວຍ ເສດຖະກິດ, ການເມືອງ, ການຮັກສາຄວາມສະຫງົບ ແລະ ວັດທະນະທຳສັງຄົມ. ຄົນລາວເປັນຄົນທີ່ມີຄວາມນອບນ້ອມຖ່ອມຕົນ, ມີສຳມາຄາລະວະ, ໄປລາມາຄອບ ແລະ ມີການທັກທາຍສະບາຍດີ. ການທັກທາຍຂອງຄົນລາວໃນສັງຄົມ ສ່ວນຫຼາຍຈະໃຊ້ການນົບເປັນຫຼັກ ແລະ ກ່າວຄຳວ່າ ສະບາຍດີ, ເຊິ່ງສາມາດນຳໃຊ້ໃນຊີວິດປະຈຳວັນແບບທົ່ວໄປ ແລະ ແບບເປັນທາງການກໍໄດ້. ໃນນີ້, ການທັກທາຍຂອງຄົນລາວບາງຄັ້ງແມ່ນຈະໃຊ້ສອງຢ່າງນີ້ປະກອບເຂົ້າກັນຄື ນົບ ແລະ ສະບາຍດີ. ບາງຄັ້ງໃຊ້ພຽງແຕ່ນົບ, ບາງຄັ້ງໃຊ້ພຽງແຕ່ຄຳວ່າ ສະບາຍດີ. ສຳລັບການທັກທາຍຂອງຄົນລາວນັ້ນ ກະເປັນການສະແດງອອກທາງການປາກເວົ້າ, ຖາມຂ່າວໆ ແລະ ພ້ອມດຽວກັນນັ້ນກະສະແດງອອກທາງດ້ານການເຄື່ອນໄຫວທາງຮ່າງກາຍ, ໂດຍສະເພາະກະເປັນການນົບໄຫວ້. ສ່ວນວ່າຮູບແບບການນົບໄຫວ້ນີ້ ກະນັກປາດອາຈານຫຼາຍທ່ານກະມີຄຳເຫັນຄ້າຍຄືກັນ ແລະ ຕ່າງກັນ. ນັກວິຊາການຂອງພວກເຮົາຈຳນວນໜຶ່ງກະໄດ້ຄັດຈ້ອນ ຫຼືວ່າຈັດຮູບແບບຂອງການທັກທາຍຂອງລາວ ໂດຍສະເພາະການນົບໄຫວ້ນີ້ ອອກເປັນຫ້າຮູບແບບ. ນອກຈາກນີ້, ການທັກທາຍຂອງຄົນລາວຍັງແບ່ງອອກເປັນຫ້າລັກສະນະດ້ວຍກັນຄື: ການທັກທາຍຜູ້ອາວຸໂສກວ່າ, ເດັກກວ່າ. ຜູ້ນ້ອຍທັກທາຍຜູ້ອາວຸໂສນັ້ນ ຕ້ອງໃຊ້ມືນົບ. ລະດັບຂອງມືແມ່ນໃຫ້ນິ້ວໂປ້ມືຢູ່ກ້ອງຄາງ ແລະ ກ່າວຄຳວ່າ ສະບາຍດີ. ການທັກທາຍໝູ່ເພື່ອນ ສ່ວນຫຼາຍແມ່ນນິຍົມໃຊ້ການເວົ້າດ້ວຍຄຳວ່າ ສະບາຍດີ ຫຼື ຖາມວ່າເປັນແນວໃດ. ຖ້າບໍ່ແມ່ນໝູ່ເພື່ອນທີ່ສະໜິດ ກໍຈະຍໍມືນົບ ໂດຍໃຫ້ມືຢູ່ລະຫວ່າງໜ້າເອິກ ພ້ອມກັບກ່າວຄຳວ່າ ສະບາຍດີ. ການທັກທາຍຄູອາຈານ. ເມື່ອເວລານັກຮຽນນັກສຶກສາເຫັນຄູອາຈານ ກໍຈະໃຊ້ມືນົບ. ລະດັບມືແມ່ນໃຫ້ນິ້ວໂປ້ມືຢູ່ກ້ອງຮິມສົບຂອງຕົນເອງ ແລະ ກ່າວຄຳວ່າ ສະບາຍດີ. ການທັກທາຍພໍ່ແມ່ດ້ວຍການນົບ. ສ່ວນຫຼາຍຜູ້ເປັນລູກກໍຈະໃຊ້ມືນົບ. ລະດັບມືແມ່ນໃຫ້ນິ້ວໂປ້ມືຢູ່ກ້ອງດັງ ແລະ ກ່າວຄຳວ່າ ສະບາຍດີພໍ່ ສະບາຍດີແມ່. ການທັກທາຍເມື່ອພົບພະສົງດ້ວຍການນົບ. ເມື່ອພົບພະສົງ, ຜູ້ຄົນສ່ວນໃຫຍ່ມັກຈະໃຊ້ມືນົບ ໂດຍໃຫ້ນິ້ວໂປ້ມືຢູ່ລະຫວ່າງຄິ້ວ ແລະ ກ່າວຄຳວ່າ ນ້ອມນະມັດສະການພະອາຈານ. ຈະເລີນພອນ. ພວກຫຼານໄປໃສມາ? ພວກຫຼານໜ້າຈະເລີກຮຽນ ກຳລັງຊິກັບບ້ານ. ຕັ້ງໃຈຮ່ຳໃຈຮຽນເດີ. ຈະເລີນພອນ. ນອກຈາກນີ້, ການທັກທາຍໃນບັນດາປະເທດຕ່າງໆໃນອາຊຽນ ຍັງມີເອກະລັກສະເພາະຂອງແຕ່ລະປະເທດທີ່ໜ້າສົນໃຈຄື ການທັກທາຍຂອງຄົນບຣູໄນ ແມ່ນເອົາມືຂວາຂຶ້ນມາແຕະໃສ່ໜ້າເອິກເບື້ອງຊ້າຍ ແລ້ວກົ້ມລົງເລັກນ້ອຍ ພ້ອມກ່າວຄຳທັກທາຍວ່າ Bridging all the differences. ການທັກທາຍຂອງຄົນກຳປູເຈຍ ແມ່ນຍໍມືນົບໄວ້ກ້ອງຄາງ ແລະ ກ່າວຄຳທັກທາຍວ່າ ສວດສະໄດ. ການທັກທາຍຂອງຄົນອິນໂດເນເຊຍ ແມ່ນຈະໃຊ້ມືທັງສອງຂ້າງແຕະໜ້າເອິກ ແລ້ວຍື່ນມືອອກ ພ້ອມທັງແບມືທັງສອງຂ້າງ ແລະ ກ່າວຄຳວ່າ Selamat siang. As one to an ASEAN community. ການທັກທາຍຂອງຄົນມາເລເຊຍຄື ເອົາມືເບື້ອງຂວາຂຶ້ນມາແປະໃສ່ໜ້າອົກເບື້ອງຊ້າຍ ແລ້ວກົ້ມຕົວລົງເລັກນ້ອຍ ພ້ອມກ່າວຄຳທັກທາຍວ່າ Selamat datang. ການທັກທາຍຂອງຄົນມຽນມາ, ຄົນມຽນມາທັກທາຍກັນດ້ວຍການຈັບມື ແລ້ວກ່າວຄຳເວົ້າວ່າ Mingalaba. ການທັກທາຍຂອງຄົນຟີລິບປິນ, ຄົນຟີລິບປິນຈະຈັບມື ຫຼື ໂຄ້ງຄຳນັບ ແລະ ກ່າວຄຳທັກທາຍວ່າ Kumusta? A true community. ການທັກທາຍຂອງຄົນສິງກະໂປ, ສ່ວນຫຼາຍຄົນສິງກະໂປມັກຈະຈັບມືກັນເບົາໆ ແລ້ວກ່າວຄຳວ່າ Ni hao. ການທັກທາຍຂອງຄົນໄທແມ່ນຍໍມືສອງຂ້າງຂຶ້ນນົບ, ນິ້ວມືຕິດກັນ, ປາຍມືຈຸກັນ, ແລ້ວຍົກຂຶ້ນໃນລະດັບຕ່າງໆ, ອີງຕາມສະຖານະພາບທາງສັງຄົມ ແລະ ອາຍຸຂອງແຕ່ລະຄົນ. ການນົບຮັບນັ້ນ ໃຫ້ຍໍມືນົບພຽງໜ້າເອິກ ແລ້ວຍົກຂຶ້ນເລັກນ້ອຍ ແລ້ວກ່າວຄຳວ່າ ການທັກທາຍຂອງຄົນຫວຽດນາມສຳລັບເພື່ອນສະໜິດແມ່ນເວົ້າທັກທາຍເປັນກັນເອງ. ຖ້າຫາກພົບຄົນທີ່ມີອາຍຸສູງກວ່າ ກໍຈະໂຄ້ງເພື່ອຄຳນັບ ແລະ ກ່າວຄຳວ່າ Xin chào. ຈາກການທັກທາຍຂອງບັນດາປະເທດອາຊຽນ ເຫັນໄດ້ວ່າ ແຕ່ລະປະເທດມີການໃຊ້ພາສາເວົ້າປະກອບກັບທ່າທາງ ເພື່ອສື່ຄວາມໝາຍອອກໄປໃຫ້ຖືກຕ້ອງ ແລະ ເໝາະສົມ. ມີຫຼາຍເຊື້ອຊາດໃນອາຊຽນທັກທາຍກັນດ້ວຍຄຳທີ່ຂຶ້ນຕົ້ນດ້ວຍສຽງ ສ ເສືອ ຫຼື ຊ ຊ້າງ ເຊັ່ນ ປະເທດໄທ ສະຫວັດດີ, ກຳປູເຈຍ សួស្តី, ຫວຽດນາມ Xin chào, ບຣູໄນ Selamat datang, ອິນໂດເນເຊຍ Selamat siang, ມາເລເຊຍ Selamat datang ແລະ ປະເທດລາວ ສະບາຍດີ. ມີສາມປະເທດຄື ປະເທດໄທ, ກຳປູເຈຍ ແລະ ປະເທດລາວ ທີ່ມີການທັກທາຍດ້ວຍການນົບ ແລະ ປະຕິບັດດ້ວຍວິທີທີ່ຄ້າຍຄືກັນ. To an ASEAN community, prosperity, peace.